ນ້ຳຊິໄຫຼເຂົ້າມາເດ້. ຢ້ານບໍ່ຊ່ອນ ເອົາໄວ້ບ່ອນນີ້. ອັນນີ້ນີ້ຄືເພິ່ນແລ້ວເບິດແລ້ວບໍ່? ໂດຍ. ແລ້ວເບິດຮຽບຮ້ອຍແລ້ວ? ໂດຍ. ຫ້ອງນ້ຳ ແລ້ວກໍອັນນີ້ກໍແລ້ວໝົດແລ້ວ. ແບບເຮົາເຈີຄົນແລ້ວ ດຽວນີ້ເຈີຄົນຫຼາຍແລ້ວ. ເຈີແລ້ວ? ໂດຍ. ໃຜລູກຫຼະ? ກໍຍັງບໍ່ເວົ້າເທື່ອ ເຮົາກໍຍັງບໍ່ຮູ້ເທື່ອ ຍັງເຈົ້າໜ້າທີ່ເພິ່ນສອບສວນຢູ່. ກໍທາງໄດ້ຍິນທາງຄົນຂະມຸເວົ້າ ເພິ່ນຮູ້ຄົນແລ້ວເພິ່ນວ່າ. ໂຈນທີ່ວ່າເພິ່ນໄປປຸ້ນ ອັນວ່າໂທລະສັບ ປຸ້ນເຄື່ອງປຸ້ນຂອງທີ່ວ່າອັນ ໂດຍ. ເພິ່ນໄປນອນເຝົ້າປາໝຶກຫັ້ນບໍ່? ໂດຍ. ໄດ້ຊັ້ນ ຈັບລາວແລ້ວກໍມັດໃສ່ກົກໄມ້. ມັດໃສ່ກົກໄມ້ ແລ້ວກໍເອົາຮັງມົດແດງ ແລ້ວກໍຖອກໃສ່ກະໂຕລາວ ເຈັບບໍ່ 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 ແບບນີ້ບໍ່? ເຫັນເຈົ້າວ່າເຈັບ ລາວກໍເຈັບແບບນີ້ແຫຼະ ລາວເສຍເງິນ ເສຍໂທລະສັບ ເສຍຄວາມຮູ້ສຶກ. ຄືໂຫດຮ້າຍແທ້. ໂອ້ຍ ເຈົ້າກໍເນາະ ຖ້າຈັບໄດ້ນີ້ບໍ່ຟ້າວສົ່ງເຈົ້າໜ້າທີ່ ມັດໃສ່ກົກໄມ້ກ່ອນ. ໂດຍ. ເອົາມົດແດງມາຄູ່ໃສ່ບາດນີ້. ໂດຍ. ປ້າ. ແມ່ນຫຍັງດີບາດນີ້? ນີ້ ຟ້າລົງຝົນຕົກແລ້ວທອດໄວ້ເນາະ. ດີແລ້ວນ້ອງເອີຍ ດີແລ້ວ. ສະບາຍດີ ສະບາຍດີ. ເອົາ ພົບເຈີກັນຊ່ວງແລງໆ. ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເດີພີ່ນ້ອງເດີເນາະ. ທ່ອນດິນຊາຍດິນແຮ່ໄວ້ເນາະ. ໂດຍ. ມີຕົກແຮງຢູ່ບໍ່? ບໍ່ແຮງປານໃດ ແຕ່ວ່າລົມແຮງ. ໂອ້ ຄືຈະວ່າຍຶກໆໆໆແທ້ ກ້ອງບໍ່ຕູນນີ້ພີ່ນ້ອງເອີຍ. ລົມນະແຮງບໍ່? ໂດຍ. ໂອ້ຍເນາະ ມັນຕ້ອງອັນນັ້ນນ້ອງເອີຍ ຄຳວ່າຢາກອັນນັ້ນ ຖ້າວ່າຢາກໃຫ້ມັນຢູ່. ບໍ່ ມັນແບບວ່າມັນຕົກຊື່ໆ ມັນຊິບໍ່ໄປ ແຕ່ແບບວ່າບ່ອນຂອງນີ້ແບບວ່າ ນ້ຳຊິໄຫຼເຂົ້າມາເດ້. ຢ້ານບໍ່ຊ່ອນ ເອົາໄວ້ບ່ອນນີ້. ອັນນີ້ນີ້ຄືເພິ່ນແລ້ວເບິດແລ້ວບໍ່? ໂດຍ. ແລ້ວເບິດຮຽບຮ້ອຍແລ້ວ? ໂດຍ. ຫ້ອງນ້ຳ ແລ້ວກໍອັນນີ້ກໍແລ້ວໝົດແລ້ວ. ອັນ ອ້າຍແນະນຳໃຫ້ ເພາະວ່າຖ້າຢາກໃຫ້ດີເດີ. ໂດຍ. ຖ້າຢາກໃຫ້ດີນີ້ ມີແຕ່ວ່າເຈົ້າເຄຍຢູ່ຕາລ່າງເຈົ້ານະ ເຈົ້າເຄຍຕາລ່າງເຈົ້າ ອັນເອົາພື້ນອອກ ແລ້ວເຈົ້າຄ່ອຍຕັກດິນຊາຍນະ ເຂົ້າໄປກອງໄວ້ຢູ່ໃນ ເວລາຟ້າລົງຝົນຕົກແລ້ວມັນຈັ່ງບໍ່ໄປໃສ. ເອົາດີ ພວກແຮ່ພວກຊາຍນີ້ ແຕ່ວ່າບັດພຸ້ນແຫຼະ ບັດເຈົ້າອັນມີເວລາພຸ້ນແຫຼະ. ຕອນນີ້ ໂດຍ ທ່ອນໄວ້ກ່ອນ ເພາະວ່າອັນນີ້ແນະນຳໃຫ້ນີ້ຊິຫຼາຍຫັ້ນນະ. ໂດຍ. ເທົ່າໃດ ອັນບ່າວບຸນຄົງສັ່ງມາໃຫ້ ຢ່າງລະເຄິ່ງບໍ່? ໂດຍ. ບໍ່ ຢ່າງລະໜຶ່ງ. ໂອ້ ຊາຍສອງ ຫີນໜຶ່ງ ໜຶ່ງກ້ອນ. ຊາຍສອງ ບໍ່? ໂດຍ. ນັ້ນແຫຼະ ອ້າຍວ່າຄຳວ່ານັ້ນ ເພາະວ່າຖ້າວ່າໄວ້ນີ້ ໜຶ່ງ ຕັນໜ້າບ້ານກໍແມ່ນ ຖ້າສົມມຸດວ່າເຈົ້າເອົາໄມ້ມາຕອກຂັ້ນໄວ້ແລ້ວ ບໍ່ໄດ້ ເຮົາບໍ່ໄດ້ຍ້າຍຫັ້ນນະ. ໂດຍ. ເນາະ ຕັນໜ້າບ້ານກໍແມ່ນ ອ້າຍວ່າຫັ້ນນະ ມີແຕ່ວ່າແລ້ວກໍຊ່ອຍກັນ. ໂດຍ. ເພາະວ່າເອົາໄວ້ທາງໃນນີ້ ເວລາເຮົາຢາກໃຊ້ງານ ຫຼືວ່າເຮັດຫັ້ນເຮັດນີ້ ກໍ່ຫັ້ນກໍ່ນີ້ ເທຫັ້ນເທນີ້ກໍສຳບາຍ. ໂດຍ. ມັນເປັນການດີຫັ້ນນະ. ຖືວ່າຍັງຫຼາຍເຕີບເດ້ນີ້ພີ່ນ້ອງເອີຍເນາະ. ໂດຍ. ຫຼາຍເຕີບນີ້ ມີແຕ່ຖືກໃຈໝານ້ອຍຢູ່ດອກນີ້. ຍາມອາກາດຮ້ອນໆນີ້ ໂອ້ຍ ມັກໝຸ່ນມັກນອນຄືສັງນີ້. ມີແຕ່ວ່າແປງໂຕນີ້ເນາະ ເຮົາຂັ້ນອັນນີ້ໄວ້ ບໍ່ໃຫ້ມັນນ້ຳໄຫຼລົງມາ. ໂດຍ. ຊັ້ນລະພໍແຮງແນ່ນີ້ ເພາະວ່າມັນແຄມທາງພໍດີ. ບໍ່ໄດ້ສອນຫຍັງ ສອນແຕ່ຊວນລາວດຽວນີ້. ຊີກໜຶ່ງ ແນ່ ແລ້ວຮຽບຮ້ອຍບາດນີ້ເນາະ. ສະບາຍດີ ມືດແທ້ບາດນີ້ເນາະ. ໂດຍ. ປາດໂທ້ ມັນມານີ້ຮາກເມື່ອກີ້ ມັນຮາກຫຍັງນະ? ໃສ່ອອກໝົດເລີຍ. ໃສ່ອອກໝົດເລີຍ. ຮາກ ຜູ້ນີ້ຮາກແລ້ວ ຜູ້ນີ້ກໍຮາກ. ອັນ ມັນເປັນຫຍັງຈັ່ງວ່າຮາກ? ມັນກິນອີ່ມໂພດບໍ່? ກິນຂອງດິບ. ແລ້ວມັນອ້ວກອອກບາດນີ້. ໂດຍ. ເວົ້າໄປແລ້ວບາດນີ້ ແທ້ນ້ອງຈົນຮາກຕາມກີ້ນີ້ຢູ່ ມັນເໝັນແຮງ. ຢ່າມັນແຫຼະ ເຮັດໄດ້ຊັ້ນເນາະ. ໂດຍ. ມັນກໍຊິຄາວປາກຄາວທ້ອງມັນຫັ້ນແຫຼະ ຕ່າງຫາກ. ມັນເໝັນແຮງເດ້. ຮາກຢູ່ໃສ? ຢູ່ເທິງເຮືອນພຸ້ນ? ບໍ່ ຢູ່ຕາລ່າງ. ໂອ້ ແຕ່ວ່າມັນເໝັນແຮງ ແລ້ວມັນຂຶ້ນຮອດເຮືອນເລີຍ. ກິ່ນມັນ ກິ່ນມັນ ກິ່ນຄາວມັນອາຍຂຶ້ນ. ໂດຍ. ຢ່າມັນແຫຼະ ໄດ້ຊັ້ນ ໄຄກວ່າມັນຮາກຢູ່ເທິງເຮືອນເດ້. ໂດຍ ມັນກໍຮູ້ຄືກັນເນາະ. ແມ່ນບໍ່ລະ? ໂອ້ຍ ຍັງຈັກຄວາມສຳມາກວ່ານີ້ ຈັກຢູ່ຈັງນີ້. ໃສ່ມື້ກີ້ນີ້ ເອື້ອຍເຈົ້າຕົດບໍ່? ບໍ່? ອັນກິ່ນມັນຂຶ້ນນັ້ນບໍ່? ແມ່ນ. ຖາມກັນບໍ່ບາດນີ້ນະ? ຖາມກັນ. ແມ່ນ. ຖາມກັນ ຈັກໃຜຕົດຜູ້ໃດກໍບໍ່ ຄືສົງໄສແມ່ລະ. ສຸດທ້າຍບໍ່ມີໃຜຕິ? ໝາບໍ່? ໝາອ້ວກ ໝາຮາກ. ອີຫຍັງນີ້? ເຮີ້ຍ ຫຍັງເຮີ້ຍ ຄືກ້ຽງຄັກແທ້. ເຮີ້ຍ ເນາະ ອີຫຍັງ? ໄຂ່ໄກ່. ຫວາ ຄືກ້ຽງຄັກແທ້ອັນນີ້. ອຸ້ຍ ບິງ. ໂອ້ ຂອງແທ້ເລີຍເດ້ນີ້ນະ. ແທ້ບໍ່? ລະເບີດເດ້ ໝາກແຕກເດ້. ໂອ້ຍ. ອ້າວ ອີຫຍັງນີ້? ກ້ອນຫີນກ້ຽງກໍເຊື່ອ. ອ້າວ ມັນຕີງເອງມັນນະ. ອ້າວ ນະ ເບິ່ງມັນຕີງນີ້. ຕີງນະ ມັນຕີງອັນນັ້ນໂຕ ມືໂຕ ນັ້ນ ບິງ. ໂອ້ຍ ແຕກ ມັນແຮງແຕກຕະຫຼົນແລ້ວ ແມ່ນບໍ່ລະ? ເຫັນວ່າກະ ແຕ່ວ່າກ້ຽງງາມເນາະ. ເວລາບ່າວຕູນຍ່າງທາງ ເຮັດໃດ? ຮ້ອງບ່າວຕູນແລ້ວ ບ່າວຕູນບໍ່ໄດ້ຍິນກໍ ຊິລຸກໃສ່ ວ່າແລ້ວເຄີຍເນາະ. ໝົດເດ້ຫົວເນາະ. ໃສ່ໝວກກັນນັອກມັນກໍບໍ່ໄດ້ຍິນແລ້ວໄປເອີ້ນເນາະ. ແມ່ນບໍ່ລະ? ໂດຍ. ໂອ້ ເສຍຫຼັກໄປເຂົ້າອັນພໍແຮງໄດ້ນະ. ມັນເຄີຍມີປະຫວັດ. ອ້າວ ມີຄົນບ້ານກະດັບ ນັ້ນ ລາວໄປເອົາຍອດມັນເຫັນ. ມັນມີສອງຄັນ ລາວເຂົ້າສອງຄັນ ຄັນໜຶ່ງນັ້ນຊິກັບກ່ອນ ລະຄັນໜຶ່ງລາວຍັງຢາກຫຼິ້ນ. ຜູ້ໜຶ່ງນັ້ນວ່າ ຂ້ອຍກັບກ່ອນເດີ ກັບກ່ອນເດີ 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 ອີຫຍັງຂຶ້ນ ໄຕ່ອັນນີ້. ໂດຍ. ໄຕ່ວ່າອັນເພິ່ນເຮັດໂຄ້ງກັນອັນນີ້ບໍ່? ກັນໂຄ້ງນີ້ບໍ່? ໂດຍ ຂຶ້ນອັນນີ້ເລີຍ ຂຶ້ນໂຄ້ງນີ້ເລີຍ ໄປພຸ້ນລະໄປ. ປາດ ຊ່າງວ່າແທ້. ຜູ້ກໍເວົ້າວ່າຊິກັບນຳຫຼັງ ກາຍເປັນກັບກ່ອນ ລາວກໍວ່າຊິກັບກ່ອນ ນັ້ນກໍໄປຂີ່ອັນນັ້ນນີ້ ບໍ່ໄດ້ຂີ່ລົດ ຂີ່ ອັນນັ້ນ ບໍ່ໄດ້ເມົາບໍ່? ບໍ່ ຜູ້ຍິງເດ້. ໂອ້ ສາຍຊິງອີ່ຫຼີຊະນີ້. ລາວຂັບລົດບໍ່ເປັນປານໃດ. ໂອ້ ຂັບລົດບໍ່ເປັນ. ໂດຍ. ຕາຍ. ລາວມີແຕ່ແກ່ຄົນຜູ້ດຽວ ສອງຄົນກັບລາວ. ແຕ່ຜູ້ໜຶ່ງນັ້ນທັງຄົນ ແລະທັງຍອດມັນອີຫຍັງນຳແດ່ ນຳຜູ້ໜຶ່ງໝົດ. ແຕ່ລາວມີແຕ່ແກ່ຄົນຜູ້ດຽວຫັ້ນແຫຼະ ແຕ່ໄປຂຶ້ນອັນນັ້ນກ່ອນ ແຕ່ຜູ້ໜຶ່ງບໍ່ກ້າຂີ່ນຳລາວ. ຢ້ານເດ້. ແກ່ຄົນສາມຄົນມັນຊິເປັນຫຍັງ? ວ່າແລ້ວຕົວເກັ່ງເນາະ ຍັງບໍ່ທັນກັບ ຫຼານເພິ່ນກໍໄດ້ ພີ່ນ້ອງເອີຍ. ມາກັບໃຜ? ມາກັບພໍ່. ໃສພໍ່ເຈົ້າໄປໃສລະ? ຂ້ອຍໃຫ້ເພິ່ນກັບກ່ອນ ຂ້ອຍວ່າຊິນອນນຳເອື້ອຍຊະຊິດອກແຄ່. ມື້ນີ້ໃດ ເວົ້າດີນະ. ນີ້ ຖ້າເອື້ອຍເພິ່ນບໍ່? ບໍ່? ໂດຍ. ນ້ອງໄຊສາຍຊິງຊິນອນເປັນໝູ່ມື້ນີ້. ໂດຍ. ວ່າຄັນຊິກັບກໍເອື້ອຍໄປສົ່ງ ລະວ່າຢ່າແຫຼະ ນອນເລີຍ ລະວ່າ. ເພິ່ນຍັງໄດ້ຢູ່ ນອນກໍໄດ້. ບໍ່ດອກ ຈັກໜ້ອຍກໍພໍ່ເຈົ້າກໍມາເອົາແຫຼະ. ບໍ່ ລາວບໍ່ໄດ້ມາເອົາດອກ ຈັກໜ້ອຍກໍໂທບອກລາວ. ບໍ່ ຊິນອນຢູ່ນີ້. ໂດຍ. ເປັນໝູ່ກັນເນາະ. ໂດຍ. ຖືວ່າສະຫຼອງຫຼັງຄາໃໝ່ເລີຍກໍວ່າໄດ້ເນາະ. ໂດຍ. ໄປລອງຫ້ອງນ້ຳລະເດ້ ບໍ່ມີໃຜໄປລອງກ່ອນ ຂ້ອຍອາບກ່ອນ. ທົດສອບແຫຼະ. ໂດຍ. ຄັກບໍ່? ຄັກ ຄັກ ຄັກກອກບົວໄດ໋ເຮົາ. ກອກບົວ. ກອກນ້ຳຫັ້ນເດ້. ບໍ່ໄດ້ໃສ່ອັນນັ້ນແນວຕອງ ກອກນ້ຳຫັ້ນແຫຼະ ເນາະ. ເປີດ ຢູ່ເທິງພຸ້ນ. ໂດຍ. ໂຕ ໄປຊື້ເອົາໂຕເປັນບົວມາຫັນໃສ່ເປັນຫຍັງເຮີ້ຍ? ບໍ່ ຍັງບໍ່ໄດ້ຊື້ເດ້. ເຊິ່ງຊິຄັກແທ້ອ້າຍວ່າ. ໂດຍ. ແມ່ນເນາະ ຜັກບົວ ເນາະ. ເອີ ເນາະ ເປີດວາວປັບແລ້ວກໍຈາກເລີຍວ່າ ມີນ້ຳອຸ່ນກໍມີ. ຖ້າບໍ່ມີເງິນຊື້ເຄື່ອງດອກ ບໍ່ໃຊ້ມັນນະ. ເອົາແຕ່ຜັກບົວຫັ້ນຊຸບເນາະ. ໂອ້ຍ ຄັກ. ຄັນຊື້ແນວຄັກເວົ້າ ນ້ຳຮ້ອນນຳ ນ້ຳເຢັນນຳ ເອື້ອຍວ່າຊິໃສ່ຕີນລົດເອື້ອຍກ່ອນ. ເປັນຫຍັງ ເປັນຫຍັງຈັ່ງໃສ່ຕີນລົດ? ເປັນຫຍັງສອດ? ຍັງບໍ່ມີຕັງເລີຍ. ຢາງລົດຮົ່ວບໍ່? ອັນນັ້ນລົມມັນອອກເດ້. ຫຶ? ລົມຕີນລົດນັ້ນ. ເອີ ຂ້ອຍຊິສູບໃຫ້ມາ. ມັນອອກ. ເບິ່ງ ສູບ ໃຫ້ ມັນອອກແບບໃດລະ? ເອົ້າ ມັນອອກລົມ ໂດຍ ມັນອອກ ມັນລົມເດ້. ເຮົາກໍຫັນເຂົ້າບໍ່ໄດ້ບໍ່? ບໍ່ໄດ້ ແບບວ່າບໍ່ຄືຕີນລົດ ອັນນັ້ນມັນມີໄສ ອັນນີ້ມັນບໍ່ມີໄສເດ້. ເອົາຕິ. ໂດຍ ລົດໃດ? ລົດອັນຂອງເຈົ້າເອງນະ? ໂດຍ. ເຮົາເຮັດແບບໃດ? ໄປຮ້ານນີ້ຕ້ອງປ່ຽນຊິບໍ່? ປ່ຽນເລີຍ ຄັນວ່າປ່ຽນ. ປ່ຽນແພງ. ເທົ່າໃດນັ້ນ? 3-4 ແສນ 5-6 ແສນ. ຈັກແຫຼະ ຍັງບໍ່ເຄີຍປ່ຽນເດ້. ຕັ້ງແຕ່ຊື້ມາຫັ້ນແຫຼະ. ໃຊ່ແຫຼະ ເຄີຍປ່ຽນຈັກເທົ່າໃດລາຄາ. ໂອ້ ຜູ້ນັ້ນຄັກອີ່ຫຼີ ຈັບອັນນີ້ ຂ້ອຍເຄີຍປ່ຽນ ແຕ່ວ່າ ແພງບໍ່ໃຊ່? ເງິນພໍ່ຂ້ອຍ. ເທົ່າໃດລະ? ແພງແຫຼະ ປະມານ 6-7-8 ແສນແຫຼະ ປະມານນີ້ແຫຼະ 6-7 ແສນ. 6-7 ແສນ. ໂດຍ. 1,000 ບາດເລີຍເຫລອ? ແມ່ນ. ໂທ້. ອັນໜຶ່ງແຕ່ 3 ແສນເດ້. ເອີ ເອົາທັງສອງບໍ່? ໂດຍ ສອງຂ້າງ. ແມ່ນແຫຼະ ສັກຄຳວ່າສອງເນາະ. ໂດຍ. ຈະມັນມືຖືຄືແຍະແບັກເລີຍ ຂະໂມຍເອີຍ. ຊັ້ນລະພໍແຮງແຫຼະ. ຍິງແກະແຍະແກະກວ່າມັນໜຶ່ງກໍອາດຊິສາກເຕີບ. ແມ່ນຫຍັງ? ແບັກຄືໃນ 20%. ວ່າຢ່າເບິ່ງຈິງໆ ໂທລະສັບຈຶ່ງນ້ອຍໝົດແບັກ ບໍ່ມີໃສ່ສາກ ສາກ. ແບັກຂ້ອຍຍັງ 20%. ເຮັດໄດ້ຊະບັດນີ້ ນອນຢູ່ກໍບໍ່ມີໄຟຟ້າສາກ. ບໍ່ເປັນຫຍັງ ປິດເຄື່ອງໄວ້. ປິດເຄື່ອງເອົາ. ໂດຍ ມີໝູ່ແລ້ວເດ້ ບໍ່ຕ້ອງຈຳເປັນຕ້ອງມີໂທລະສັບກໍໄດ້. ເອົາ ນ້ອງໄວເດ້ຊະ? ນ້ອງໄວ. ຢູ່ເຮືອນ. ໝູ່ຄົນກໍໝູ່ເຂົາແຫຼະ ບາງເທື່ອເພິ່ນມາບໍ່ ຫຼືບໍ່ໄດ້ມາ ຫຼືເພິ່ນກັບ ໝູ່ຕອນນະ ເພິ່ນລັກໂທລະສັບຫັ້ນເດ້. ແບບເຮົາເຈີຄົນແລ້ວ ດຽວນີ້ເຈີຄົນຫຼາຍແລ້ວ. ເຈີແລ້ວ. ໂດຍ. ໃຜລູກລະ? ກໍຍັງບໍ່ເວົ້າເທື່ອ ເຮົາກໍຍັງບໍ່ຮູ້ເທື່ອ ຍັງເຈົ້າໜ້າທີ່ເພິ່ນສອບສວນຢູ່. ກໍທາງໄດ້ຍິນທາງຄົນຂະມຸເວົ້າ ເພິ່ນຮູ້ຄົນແລ້ວເພິ່ນວ່າ. ໂຈນທີ່ວ່າເພິ່ນໄປປຸ້ນ ອັນວ່າໂທລະສັບ ປຸ້ນເຄື່ອງປຸ້ນຂອງທີ່ວ່າອັນ ໂດຍ. ເພິ່ນໄປນອນເຝົ້າປາມິກຫັ້ນບໍ່? ໂດຍ. ເຈົ້າໜ້າທີ່ເພິ່ນຈັບໄດ້ຫຼືບໍ່ ຫຼືຍັງ ຍັງບໍ່ຮູ້ເທື່ອ ວ່າເຮົາກໍມາພີ້ເດ້. ມື້ກີ້ນີ້ເພິ່ນ ພໍ່ເຮົາກໍໄປເຮືອນ ເພາະວ່າເພິ່ນມາຮອດເຮືອນຫັ້ນເດ້ ເພິ່ນກໍເລີຍກັບ. ຈັ່ງວ່າແທ້ບາດນີ້ ແຕ່ຍັງເອົາໃຫ້ມັນແນ່ຊັດກ່ອນ. ໂດຍ. ໃຫ້ມັນຊັດເຈນກ່ອນແມ່ນບໍ່? ກໍຊັດເຈນແລ້ວ ເພິ່ນຂາຍໂທລະສັບຕົວນັ້ນເດ້. ເອີ ແຕ່ເຈົ້ານີ້ຍັງເວົ້າບໍ່ໄດ້. ຂ້ອຍບໍ່ຮູ້ຄືກັນ ໄດ້ຍິນແຕ່ຄົນຂະມຸເພິ່ນເວົ້າ. ເວົ້າສູ່ເຮົາຟັງ ເວົ້າບໍ່ໄດ້ເນາະ. ເພິ່ນເວົ້າສູ່ຟັງ. ໂດຍ ເພິ່ນຮູ້ ເພິ່ນວ່າ. ຕາຍ ຈັ່ງວ່າແທ້ພີ່ນ້ອງເອີຍ. ເພິ່ນເບິ່ງຄລິບນະ ກະບາບກະເບາະເພິ່ນ. ຈັກໜ້ອຍລາວຊິມາຫານ້ອງໄຊອີກ ຢູ່ໃສນ້ອງໄຊ? ຢູ່ໃສເອີຍ? ເຮືອນຊາວສີຫຼອກແຄ ມາຫາເລີຍໂລດແຫຼະເນາະ. ໂດຍ. ເປັນເພິ່ນແຫຼະໄປເຮັດວຽກ ມາພັດເຈີແບບນີ້. ກໍຍ້ອນວ່າບໍ່ມີນີ້ແຫຼະ ຈຶ່ງໄປເຮັດວຽກຢູ່ເມືອງເຮົາກະຈົນປຸ້ນຊັບ. ກະບາບກະເບາະແລ້ວເນາະ. ໂດຍ ເດັກນ້ອຍຊ້ຳໆຂ້ອຍນີ້ແຫຼະ ປຸ້ນໂທລະສັບ ເບິ່ງແມ່ລາວແຂນຂາກະບວມເລີຍ ແລ່ນໜີປຶກ ລາວແລ່ນໜີນະ ຈົນຊິຂ້າລາວ. ເອົາມີດຈີ່ໃສ່ຄໍ ລາວແລ່ນ. ທີ່ພໍ່ຕູນເຂົ້າກັບອີ່ຫຼ້າເພິ່ນຕອນນັ້ນແຫຼະພີ່ນ້ອງ. ໂດຍ ພາກັນເຂົ້າ ພ້ອມ ຊວນກັນໄດ້ລົດອັນນັ້ນ. ບໍ່ ຂ້ອຍກໍຍັງເຫັນລົດເພິ່ນສີຂາວ ລົດເພິ່ນໄປທາງອັນນັ້ນ ເຮົາໄປທາງໜຶ່ງ. ເຈົ້າຄືບໍ່ບອກລະບາງ? ຂ້ອຍບໍ່ຮູ້ ຄິດວ່າລົດຈີບ. ໂອ້ ແຕ່ເພິ່ນມາເຂົ້າມາຮັບເອົາຄອບຄົວເພິ່ນອອກຢູ່ນອກນະ. ໂດຍ ເພິ່ນກໍຍັງວ່າເພິ່ນເຫັນລົດເຮົາ. ຫຼາຍໆຄົນຢູ່ ແຕ່ເພິ່ນກໍບໍ່ໄດ້ ເພິ່ນກໍບໍ່ຮູ້ນຳແນ່ເນາະ. ເພິ່ນກໍບໍ່ຮູ້. ເຮົາກໍບໍ່ຮູ້. ຕ່າງຄົນຕ່າງບໍ່ຮູ້ວ່າຊັ້ນຊະ. ແມ່ນ. ໄປບໍ່ພໍ້ຊ້ຳພີ່ນ້ອງ ຊິວ່າແນວໃດ. ເອົາ ກໍໄຄຢູ່ດອກ ເຂົາວ່າຈັບຜູ້ຮ້າຍແລ້ວກະ ດຽວມີແຕ່ວ່າປ່ອຍໃຫ້ທາງເຈົ້າໜ້າທີ່ເພິ່ນນັ້ນແຫຼະພີ່ນ້ອງເອີຍ ດຳເນີນຕາມກົດໝາຍເນາະ ບ້ານເມືອງເຮົາ ກໍມີແຕ່ວ່າມອບໝາຍໃຫ້ທາງເຈົ້າໜ້າທີ່ເພິ່ນ ເຮັດແນວໃດຊັ້ນ. ຈັບລາວແລ້ວກໍມັດໃສ່ກົກໄມ້. ມັດໃສ່ກົກໄມ້ ແລ້ວກໍເອົາຮັງມົດແດງ ແລ້ວກໍຖອກໃສ່ກະໂຕລາວ ເຈັບບໍ່ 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 ແບບນີ້ບໍ່? ເຫັນເຈົ້າວ່າເຈັບ ລາວກໍເຈັບແບບນີ້ແຫຼະ ລາວເສຍເງິນ ເສຍໂທລະສັບ ເສຍຄວາມຮູ້ສຶກ. ຄືໂຫດຮ້າຍແທ້. ໂອ້ຍ ເຈົ້າກໍເນາະ ຖ້າຈັບໄດ້ນີ້ບໍ່ຟ້າວສົ່ງເຈົ້າໜ້າທີ່ ມັດໃສ່ກົກໄມ້ກ່ອນ. ໂດຍ. ເອົາມົດແດງມາຄູ່ໃສ່ບາດນີ້. ໂດຍ. ປ້າ. ລາວກໍແບບວ່າຢ້ານມົດແດງເຂົ້າຫູ ລາວກໍອັດໃສ່ ອັດໃສ່. ອັດໃສ່ຊີມັງ. ອັດນີ້ແລ້ວ. ຄັນລາວຫາບອ້າປາກກໍ ມົດແດງເຂົ້າ ຄັນລາວນີ້ກໍບໍ່ເຂົ້າ. ຂຶ້ນນຳກະໂຕລາວເອງ. ລົງໂທດນະ ວ່າແລ້ວກໍເນາະ. ໂດຍ. ລົງໂທດເພິ່ນນະອັນນີ້. ກໍລາວບອກອີ່ຕົນຄົນທຸກຄືກັນເດ້. ເຮົາກໍຕ້ອງຜູ້ໜຶ່ງ ອີ່ຕົນຜູ້ໜຶ່ງ ແຕ່ນີ້ ຈັກຊິວ່າແນວໃດ ລາວກໍແຮ່ງເດັກນ້ອຍ ແລ້ວກໍເປັນຜູ້ຍິງນຳ ແຕ່ລາວບໍ່ຮູ້ສຶກອີ່ຕົນເດ້ເນາະ. ຊັ້ນມັນກໍບໍ່ເອີ້ນວ່າໂຈນແລ້ວນ້ອງ. ອັນນັ້ນແຫຼະ ຄຳວ່າ ຄຳວ່າເພິ່ນມີ ຈັບຄວາມລາວໃສ່ກົກໄມ້ ແລ້ວກໍເອົາຮັງມົດແດງ ເຂຍ່າໃສ່ເລີຍ. ໂດຍ. ໃຫ້ຄົບເລີຍ. ໂດຍ. ຈື່ບໍ່ບາດນີ້ຕິ? ຕ້ອງເອົາແນວນັ້ນເດ້ເນາະ. ໂດຍ. ໂທ້ ພີ່ນ້ອງ. ເຫັນວ່າຂັງລາວ ແບບວ່າຕຳຫຼວດອັນຊິຂັງລາວຢູ່ຄຸກ ກໍຍັງບໍ່ທັນເຈັບປານໃດ. ຍັງບໍ່ຄັກ ຍັງບໍ່ສະໃຈ. ຍັງບໍ່ສະໃຈ. ຄົນຊົ່ວປານນັ້ນ ຈັບຢູ່ກົກໄມ້ກ່ອນ. ຄົນທີ່ໜ້າສົງສານທີ່ສຸດ ເປັນຄົນທີ່ຮ້າຍທີ່ສຸດ. ມາຈຸຕິ ເນາະ ວ່າແນວໃດພີ່ນ້ອງເອີຍ ກໍດີແລ້ວລະເນາະ ອັນເພິ່ນສືບຂ່າວຕ່າວຫາ ຖືວ່າໄດ້ພົບພໍ້ວ່າຊັ້ນຊະ. ຈັ່ງໃດກໍເປັນກຳລັງແຮງໃຈໃຫ້ເນາະ ກໍຍ້ອນວ່າຄວາມທຸກຄວາມຍາກ ຍ້ອນຄວາມຈົນນີ້ແຫຼະພີ່ນ້ອງເອີຍ ໂດຍ ຈັ່ງໄດ້ຈາກບ້ານເມືອງລົງມາກໍໄກພີ່ນ້ອງ ໂດຍ ລົງມາເຮັດວຽກເຮັດງານ ຮັບຈ້າງຢູ່ທາງເຊໂປນພີ້ເນາະ ມັນຄົນລະແຂວງຄົນລະເມືອງເລີຍ ໂດຍ ພີ່ນ້ອງເອີຍ. ແບບວ່ານ້ອງກໍເຄີຍໄປຮັບຈ້າງເຂົາ ກໍແບບວ່າຮູ້ຄືກັນເນາະ ແຕ່ວ່າມັນຕ່າງເຮັດວຽກ ແບບວ່ານ້ອງອະຢູ່ເຮືອນເນາະ ລາວແບບທຸກກວ່າເນາະ ລາວຢູ່ປ່າເດ້. ຮັບຈ້າງເພິ່ນເຝົ້າປ່າມິກ ໂດຍ ປ່າຫຍັງນະພີ່ນ້ອງເອີຍ. ນັ່ງລົດຫຼາຍ ນັ່ງລົດ ນັ່ງລົດ ເພາະວ່າໄປຮັບຈ້າງເຝົ້າສວນເຝົ້າຫຍັງເຂົາບໍ່? ບໍ່ ໄປຮັບຈ້າງບິໃບໄມ້ວິກ ອັນແຕ່ງກິ່ງມັນເນາະ. ໂດຍ. ແຕ່ງງ່າໄມ້ມິກ ງ່ານ້ອຍ ງ່າຫຍັງ ມັນສ້ອມມັນໃຫ້ມັນງາມຫັ້ນນະພີ່ນ້ອງ. ຢູ່ໃນພູຫຸບເຂົາພຸ້ນ ຄືທາງບ່າວຕູນໄດ້ຖ່າຍໃຫ້ເຫັນນັ້ນແຫຼະ ໃຫ້ເບິ່ງແຫຼະພີ່ນ້ອງ ລະຫວ່າງການເດີນທາງເຂົາກໍໄດ້ ປາດໂທ້ ຄ່ອນຂ້າງຈະໂຫດແດ່. ໄຮ່ເຮົາກໍຢູ່ຫັ້ນ. ໄຮ່ເຈົ້ານະຢູ່ພຸ້ນເນາະ. ໂດຍ ແຕ່ກ່ອນພຸ້ນແຮ່ງຢູ່ພູພຸ້ນ. ໝ່ອງລາວໄປຫັ້ນຢູ່ໃກ້ໆ ໝ່ອງພຸ້ນເຮົາຍ່າງຕະຫຼອດໄປເດ້. ຍັງໃກ້ຢູ່ບໍ່? ໂອ້ ຍັງໃກ້ ລະບໍ່ເຫັນບໍ່ຢູ່ພູຫັ້ນນະ? ໝ່ອງນັ້ນແຫຼະ. ພູກໍມັນຫຼາຍລູກລະ. ແຕ່ກ່ອນນະ ຝັ່ງນີ້ດິນເຮົາ ແຕ່ເພິ່ນເອົາໝົດແລ້ວ ເພາະວ່າເຮົາບໍ່ໄດ້ເຮັດເດ້. ເພິ່ນເອົາໝົດ ແລ້ວເຮົາເວົ້າຫຍັງບໍ່ໄດ້ ເຮົາບໍ່ມີໃບຕາດິນແດ່. ໝາຍໄວ້ຊື່ໆ ໝາຍເຮັດຊື່ໆ. ໂດຍ ແລ້ວເພິ່ນເອົາໝົດແລ້ວ ດຽວນີ້ເຮົາກໍບໍ່ມີດິນແລ້ວຢູ່ພູພຸ້ນ ແຕ່ແມ່ເຮົາຍັງນະ ພາຂ້ອຍຍ່າງຕະຫຼອດເດ້. ໄປພູຫັ້ນ. ປູກເຂົ້າປູກນ້ຳຫັ້ນບໍ່? ໂດຍ ໄປຫາໜໍ່ໄມ້ບາງເທື່ອກໍຍ່າງຢູ່ ມີລົດ ບໍ່ມີລົດ. ເພິ່ນທຸກເມື່ອກ່ອນນະ. ມາໄກ ມາຫາໄກເນາະ. ບໍ່ໄດ້ໄກ. ບໍ່? ເຮົານີ້ເຄີຍໄປນີ້ບໍ່ໄດ້ໄກ. ໂອ້ ໂຕລຶກເນາະ ແຕ່ລະວ່າອອກມາມື້ນັ້ນ ໂຕຮູ້ບໍ່ວ່າລະວ່າອອກມາ ທີແລກຄວາມຄິດຂອງລາວບ່າວ ຄິດວ່າຊິອອກມາເສັ້ນທີ່ລາວບ່າວເຂົ້ານັ້ນ ອັນທີ່ວ່າມາເຂົ້າອັນໝ່ອງທີ່ວ່າເຮືອນນ້ອງວັນເພິ່ນນະ ໝ່ອງທີ່ລາວບ່າວໄປແລກໆນັ້ນ ທີ່ເຈົ້າວ່າໃຫ້ລາວບ່າວກັບນະ ຂາກັບລາວບ່າວຄິດວ່າລົງມາເສັ້ນນັ້ນ ແລ້ວເພາະວ່າຂີ່ໄປຂີ່ມາ ປິ ມາອອກເຮືອນອັນ ປິ ບ້ານຫຍັງ? ບ້ານແກ້ງໄຄບໍ່? ອັນນີ້ນະ ເຮືອນນ້ອງອັນ ຫົວຍອງ ນ້ອງຫົວຍອງບໍ່ຊະ? ບໍ່ແມ່ນນ້ອງຫົວຍອງ ທີ່ວ່ານ້ອງຫຍັງ? ເກີຍ ນັ້ນແຫຼະ. ໂອເຄ. ປຸດລົງມາພີ້ເລີຍ. ຄືມາຕົກເສັ້ນນີ້ເນາະບາດນີ້ ມັນຫຼາຍທາງເດ້. ໂດຍ. ຫຼົງທາງກໍຊິວ່າ. ໝ່ອງລາວບ່າວໂທຫາຂ້ອຍວ່າ ຊາຍໄປແຍກໃດ ແຍກນັ້ນນະ ແຍກໝ່ອງລູກປ້າເຮົາຂ້າໂຕຕາຍ ແຍກນັ້ນນະ ແຍກນັ້ນ. ອັນມັນມີສອງທາງຫັ້ນໃດ໋. ໂດຍ ທາງນີ້ນະ ຄົນບໍ່ຄ່ອຍມາປານໃດ ເພາະວ່າເພິ່ນ ຂອງເພິ່ນສະເປເລ. ອີຫຍັງສະເປເລ? ຕາຍ ສະເປເລ ຕາຍເຄາະເລາະ ຕຸ້ຍ. ວ່າເລີກເອີຍ. ໝ່ອງເພິ່ນຜູກຄໍຕາຍນະ ໝ່ອງນັ້ນ ໝ່ອງຕົ້ນໝາກຕອງເລີຍ. ເຂົາຕັດບໍ່ ກົກໝາກຕອງບໍ່? ແຕ່ວ່າບໍ່ແມ່ນລະວ່າເສັ້ນລະວ່າໄປມື້ນັ້ນກໍບໍ່ໄດ້ນະ. ບໍ່ແມ່ນ. ຕອນລະວ່າຊິເຂົ້າໄປກາຍຫັ້ນແມ່ນແລ້ວ. ເສັ້ນນັ້ນເລີຍ. ໂດຍ. ໂອ້ຍ ຕາຍແລ້ວປານນີ້ເນາະ. ນະວ່າເຊື່ອບໍ່? ຂະໜາດຂ້ອຍຍັງບໍ່ກ້າໄປທາງຫັ້ນ. ແຕ່ເບົາຕູນໄປແລ້ວ. ໃສ່ວ່າບໍ່ກ້າ ແຕ່ເບົາຕູນໄປແລ້ວ. ເອົາ ໄປມັນກໍຄົນລະເສັ້ນເດ້ເນາະ. ຄືວ່າທາງດຽວກັນບໍ່ແມ່ນ? ມັນຄົນ ບໍ່ ມັນໄປແລ້ວ ມັນມີສອງແຍກຈັ່ງຊີ້ນະ. ບໍ່ເຊື່ອບໍ່? ຄັນຂ້ອຍໄປຮອດແຍກນັ້ນ ຂົນໜາວຂ້ອຍລຸກໝົດ ຂ້ອຍນີ້ຫົວຂ້ອຍຜູກໝົດ. ຢ້ານ ຂະໜາດຂີ່ຫຼາຍຄົນນະ. ຊິວ່າແນວໃດເນາະ ພໍແຮງມື້ແລງນີ້ ແຕ່ຊິມ່ວນເນາະ. ໂດຍ. ພາກັນນອນນຳກັນ ຈັກຄົນມານອນນຳ? ໜຶ່ງ ນ້ອງໄຊ ສາມຄົນ ໃຜແຫຼະ? ສີ່ ແມ່ ແລ້ວກະນ້ອງ ແລ້ວກະລ້ຽງໄຊ. ສາທຸ ຄືນ້ອຍໃຈດີກໍຊິມານອນນຳເດ້ນີ້. ລ້ຽງບໍ່ຢາກນອນແລ້ວມື້ນີ້ ມື້ວານນີ້ ມື້ຊືນກໍນອນຢູ່ນີ້ ມື້ວານກໍ ໄຄຢູ່ ນອນນຳກັນອົບອຸ່ນດີ ແລ້ວກໍປະຕູກໍແໜ້ນໜາແດ່ເດ້ ສ້າງເພິ່ນເຮັດແລ້ວຮຽບຮ້ອຍເນາະນ້ອງເນາະ. ໂດຍ ເບັດເສັດແລ້ວບໍ່? ຈົບແລ້ວ ແລ້ວໝົດເລີຍ. ພ້ອມຈ່າຍເງິນບາດນີ້. ຈ່າຍໝົດແລ້ວ ຮຽບຮ້ອຍແລ້ວ. ໂດຍ ໂອ້ ຈ່າຍຕອນເວລາ 3 ໂມງ. ດີໃຈນຳຫຼາຍໆ ເນາະ ເວລາເນາະ. ເອົ້າ ເຂົາເບິ່ງເນາະ ລາຍລະອຽດຍິບເລີຍ. ຄັກແລ້ວ ຕອນວັນທີຫຍັງ? ບໍ່ໄດ້ເບິ່ງວັນທີ ຈັກວັນທີເທົ່າໃດກໍ ເດືອນຫຍັງ? ເດືອນ 6. ວັນທີຫຍັງ? ລືມ. ທີ 5 ບໍ່ໄດ້ ທີ 5 ເນາະ. 5 ມື້ນີ້ ບໍ່ໄດ້ເບິ່ງ. ເດືອນຫຍັງ? ເດືອນຫຍັງ? ຖາມໄດ້ຈັ່ງໃດ? ເດືອນ 6 ບໍ່ ເດືອນ 7 ພຸ້ນບໍ່ ພຸ້ນບໍ່ ວັນທີ 3. ບໍ່ຮູ້. ເດືອນສິງຫາ. ນ້ອງແຕງຈິງ ພີ່ນ້ອງເອີຍ ງາມແລ້ວບາດນີ້ ຕ້ອງແຫຼະ ເຮັດຫຼັງຄາມຸງລົງມາຄັກກໍດີລະບາດນີ້ ແໜ້ນໜາຄັກປານຫຍັງເນາະ. ແມ່ນຫຍັງ ພາກັນຫຍອກກັນຫຍັງບາດນີ້? ໂອ້ຍເນາະ ໄດ້ຫຍັງວ່າ ເດືອນຫຍັງນະລາວວ່າ? ຮະ? ເດືອນຫຍັງ? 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 ດຽວນີ້ ເດືອນລາວເຮົາບໍ່? ເດືອນຫຍັງກໍໄດ້ ເດືອນເຮົາຮຽນນີ້ແຫຼະ. ໃຜນັບຜິດ? ເດືອນສາກົນນີ້ບໍ່? ເດືອນລາວກໍເປັນເດືອນ 7 ແລ້ວເນາະ. ກໍເດືອນ 7 ບໍ່ເນາະ ບໍ່ແມ່ນບໍ່? ສາກົນລະເປັນເດືອນ 6. ເດືອນ 6 ເດືອນ 6 ດຽວນີ້ນະ ຖືກ ເຮົາເອີ້ນເດືອນ 6 ແຕ່ເຂົາເດືອນ 7. ເອົ້າ ແຕ່ເດືອນລາວເດືອນ 7 ເຈົ້າເອີ້ນເດືອນ 7 ໄວເດ້ເນາະ. ເດືອນ 7 ແຫຼະ. ມັນກໍໄວແຫຼະເນາະ ເຈົ້າເຊື່ອມັນນັ້ນບໍ່? ເຮົາ ຊິດົນຫຍັງ ຈັກໜ້ອຍກໍປີໃໝ່ເດ້ນີ້. ຫຼິ້ນນີ້ຄືຊ່ຳເດັກນ້ອຍ 10 ປີ. ນາບ່າວ ນາບ່າວຈື່ໄດ້ບໍ່ ວັນເກີດຂ້ອຍເດືອນຫຍັງ? ເດືອນ 8. ອ້າວ ໂອເຄ ເອື້ອຍກໍເດືອນ 8 ວັນທີຫຍັງ? ວັນທີຫຍັງນາບ່າວວະ? ວັນທີຫຍັງ 10 11 ຫຼື 12. ບໍ່ແມ່ນແລ້ວ ຫັ້ນ. ແມ່ນບໍ່? ບໍ່ແມ່ນ ກາຍນັ້ນອີກ ວັນທີ 10 ຫຍັງ? 15 ບໍ່? ແມ່ນ. ເວົ້າຜິດ ເນາະ ປັບໝາກຊາວເລີຍ. ແມ່ນ ນາບ່າວ ອາຍຸເຮົາເທົ່າໃດຕອນນັ້ນ? ຕອນນັ້ນນະ ໃຊ່ ປີທີ່ແລ້ວນີ້ເວົ້າໄປຄືວ່າອາຍຸ 12 ບໍ່? ແມ່ນ. ຄຳຄົບຮອບກໍມັນກໍ 13 ແຫຼະ. ປີນີ້ກໍ 13. ກໍຖືກແຫຼະ. ໂອ້ເນາະ ນາບ່າວຈຳໄດ້ເນາະ. 10 ເຈົ້າເດ້ ເດືອນວັນທີຫຍັງ? ວັນທີ 9. ວັນທີ 15. ແຕ່ກໍບໍ່ເປັນຫຍັງ. ສະເພາະຖືກກັນເນາະ. ເກີດປີດຽວກັນເນາະ. ເກີດວັນຫຍັງ? ປີດຽວກັນ. ຄົນລະປີ ຄົນລະປີ ແຕ່ວ່າວັນ ຄົນລະເດືອນຊື່ໆ. ອັນນັ້ນເດືອນ ເດືອນຄືກັນ. ເຈົ້າເກີດວັນຫຍັງ? ຈັກ ເອື້ອຍລືມເດ້ວັນຫຍັງເນາະ. ວັນອາທິດ. ຮະ? ບໍ່ເກີດວັນຫຍັງ? ວັນອາທິດເອື້ອຍ. ຂ້ອຍເກີດວັນພະຫັດ. ແຕ່ຕ່າງວັນເນາະ. ຕ່າງວັນຕ່າງເດືອນ ຕ່າງວັນ. ນາບ່າວເກີດວັນຫຍັງ? ເດືອນຄືກັນ. ນາບ່າວນີ້ ນາບ່າວເກີດວັນສຸກ. ສະໜຸກສະໜານ. ວັນສຸກສະໜຸກສະໜານ. ທຸກຕະບຽກ. ຮະ ບໍ່ເດ້ ພາສາເຮົາບໍ່ໄດ້ເອີ້ນໄດ້ວັນສຸກສະໜຸກສະໜານ. ໂອ້ຍ ເວົ້າແນວມັນຄ່ອງກໍເວົ້າເອົາແຫຼະ. ບໍ່ຕູນ ແຕ່ຄວາມຈິງມັນແລ້ວນັ້ນທຸກວຽກ. ຢາກຟັງບໍ່ ເພງບໍ່? ເພງຫຍັງ? ໜຶ້ງເຂົ້າກັບຜົວນີ້ ຕັກນ້ຳກັບຜົວນີ້ ຊໍໄຕຫາຈອກໃຈ ຊໍໃຈໄກ. ນັ້ນແລ້ວກໍຈັ່ງວ່ານະ ຖືກແຫຼະ. ໜຶ້ງເຂົ້າກັບຜົວ ໜຶ້ງເມຍກັບຜົວ. ບັດເມຍຫຼິ້ນແຕ່ພາຍ. ໂອ້ຍ ບໍ່ໄດ້ຍິນລະເພງ ຕອນນັ້ນໄດ້ຍິນຢູ່ເນາະ ແຕ່ດຽວນີ້ບໍ່ຄ່ອຍໄດ້ຍິນລະເພງຕອນນັ້ນ. ເອົາ ພີ່ນ້ອງເອີຍ ເວົ້ານົວຫົວມ່ວນ. ໄປ ບາດນີ້ທາງອ້າຍກໍຊິໄດ້ກັບກ່ອນບາດນີ້ເນາະ. ໂດຍ ບໍ່ລົບກວນລະ ບາດນີ້ຫາອາບນ້ຳອາບໃນພັກຜ່ອນຊະ ເນາະ. ຊ່າງໄອ້ຢູ່ບາດເນາະ. ໄປ ຢູ່ດີມີແຮງເດີຊັ້ນເດີ. ໂດຍ ສະບາຍດີພີ່ນ້ອງນີ້ເດີ. ມີແຕ່ວ່າຄືອ້າຍເວົ້າຫັ້ນແຫຼະນ້ອງເອີຍ ດິນນີ້ກະ ມັນໃຫຍ່ກະເຮົາຄ່ອຍຂົນເຂົ້າເທື່ອນິດເທື່ອໜ້ອຍເອົາ. ໂດຍ ໄວ້ທາງໃນພຸ້ນແຫຼະ ມັນກະຝົນຟ້າລົງຝົນຕົກມັນຈັ່ງບໍ່ໄປທາງໃດ. ໂດຍ ນະ ໄວ້ຊີ້ນີ້ ເຖິງເຈົ້າຊິຕ້ອມໄວ້ກໍໄປຄືເກົ່ານີ້ ເຖິງລົດຊ່ວງໜ້າຝົນນີ້. ນາບ່າວ ນາບ່າວຮູ້ບໍ່ຊື້ມານີ້? ໂອ້ ບໍ່ເວົ້ານະ ຈັ່ງໃດກໍງາມກວ່າຊື່ລາວບ່າວຢູ່ດອກ. ເສື້ອເປີດ ນະ ແປວ່າບາດນີ້ ແປວ່າປຶ້ ບຣຶ້ງ ແປວ່າຕາເລ ຕາ ໃຄຢູ່ຊັ້ນ. ຢູ່ດີມີແຮງພີ່ນ້ອງເອີຍ ຂອບບຸນຂອບຄຸນຫຼາຍໆ ລ່ຳລາແລ້ວເດີພີ່ນ້ອງເດີ ສະບາຍດີເດີ.